ໂອເຄ ສະບາຍດີ ສະບາຍດີເຈົ້າ. ມື້ນີ້ນິຊາຊິມາໃຫ້ຄວາມລັບ ແລະ ຄວາມຮູ້ໃນເລື່ອງນີ້. ຢ້ານເສຍຄົນທີ່ຮັກໄປ ແກ້ແບບນີ້. ໃນເລື່ອງນີ້ນິຊາຄິດສ່ວນຕົວເລີຍ, ນິຊາຄິດວ່າໃນທຸກຊ່ວງເວລາຂອງຊີວິດຂອງມະນຸດເຮົານີ້ ຊິມີຄວາມຢ້ານທີ່ແຕກຕ່າງກັນໄປ. ຍົກຕົວຢ່າງຂອງນິຊາເມື່ອກ່ອນ, ຢ້ານທີ່ສຸດກໍຄືຢ້ານບໍ່ໄດ້ແຕ່ງດອງ. ອັນນີ້ເວົ້າຄວາມຈິງເລີຍ. ແຕ່ພໍເວລານັ້ນໄດ້ຜ່ານໄປ, ຕອນນີ້ກະບໍ່ໄດ້ແຕ່ງດອງ, ແຕ່ວ່າບໍ່ໄດ້ຢ້ານໃນເລື່ອງນີ້ແລ້ວ. ແລະ ນິຊາກະໄດ້ໄປອ່ານໜັງສືຂອງດັອກເຕີ ນາໂປລຽນ ຮິວ. ດັອກເຕີ ນາໂປລຽນ ຮິວ ນີ້ ເຂົາເປັນນັກປາດຄົນສຳເລັດຄົນໜຶ່ງທີ່ໃຜໆກໍຮູ້ຈັກເລີຍ. ເຂົາຂຽນໜັງສືໄວ້ໃນຫົວຂໍ້ນີ້. ມະນຸດເຮົານະ ມີຄວາມຢ້ານຫຼັກໆ ຫົກຄວາມຢ້ານ. ແຕ່ມື້ນີ້ນິຊາເອົາມາໃຫ້ເຈົ້າຟັງສາມຄວາມຢ້ານເລີຍ. ຄວາມຢ້ານເຫຼົ່ານີ້ເວົ້າອີກຢ່າງໜຶ່ງກໍຄືປີສາດທີ່ຢູ່ໃນຕົວຂອງມະນຸດ. ໃນສາມຄວາມຢ້ານນີ້, ຢ້ານທີໜຶ່ງກໍຄືຢ້ານຄວາມຍາກຈົນ, ຢ້ານທີສອງ ຢ້ານຄຳວິພາກວິຈານ ແລະ ຢ້ານທີສາມກໍຄືຢ້ານເສຍຄົນທີ່ຮັກໄປ. ແລະ ວິທີແກ້ກໍຄື ນິຊາກໍໄດ້ຮູ້ຈັກກັບຄົນຄົນໜຶ່ງຊື່ວ່າ ເດວ ຄາເນກີ. ເດວ ຄາເນກີນີ້ ເຂົາກໍເປັນຄົນທີ່ປະສົບຄວາມສຳເລັດຄົນໜຶ່ງຄືກັນ ກ່ຽວກັບເລື່ອງການເວົ້າການສື່ສານ, ການເວົ້າໃຫ້ຜູ້ອື່ນປະທັບໃຈ. ເດວ ຄາເນກີ ໄດ້ຂຽນໄວ້ໃນໜັງສືໃນຫົວຂໍ້ໜຶ່ງ, ເຂົາຂຽນໄວ້ວ່າ ຜູ້ທີ່ສາມາດເຮັດແບບນີ້ໄດ້, ໂລກທັງໂລກຊິຢູ່ກັບເຂົາ. ແລະ ຄຳຕອບໃນຫົວຂໍ້ຂອງເຮົາມື້ນີ້ ທີ່ວ່າ ຢ້ານເສຍຄົນທີ່ຮັກໄປ ແກ້ແບບນີ້ ກໍຄື ເຈົ້າຕ້ອງເວົ້າໃຫ້ຜູ້ອື່ນປະທັບໃຈເປັນ. ເວົ້າເປັນຢ່າງດຽວບໍ່ພໍ, ຕ້ອງເວົ້າໃຫ້ຜູ້ອື່ນປະທັບໃຈເຈົ້າເປັນ. ຖ້າເຈົ້າເປັນຄົນໜຶ່ງທີ່ເປັນຄົນທີ່ເວົ້າຕົງໆ, ຊີວິດຊິໄປບໍ່ຄ່ອຍລອດ. ເພາະວ່າເມື່ອກ່ອນນິຊາເອງກໍເປັນຄົນໜຶ່ງທີ່ເວົ້າຕົງໆ ແບບຕົງໄປຕົງມາເລີຍ ແລະ ຄົນທີ່ຟັງເຮົານະ ເຂົາບໍ່ໄດ້ຢາກຟັງສິ່ງທີ່ເຮົາເວົ້າຕົງໆແບບນັ້ນ. ອັນນີ້ນິຊາແບບໄດ້ປະສົບການນີ້ ກໍເລີຍຢາກຮູ້ວິທີໃນການເວົ້າ ກໍເລີຍໄປຫາຂໍ້ມູນໃນເລື່ອງນີ້. ຄົນເຮົານະ ມີຢູ່ສອງກຸ່ມ. ກຸ່ມທີໜຶ່ງກໍຄືຄົນທົ່ວໄປ ແລະ ກຸ່ມທີສອງກໍຄືກຸ່ມຄົນພິເສດ, ກຸ່ມຄົນສຳຄັນ. ແລະ ຄົນທົ່ວໄປ ເຂົາເຈົ້າບໍ່ໄດ້ຢາກໄດ້ຍິນໃນສິ່ງທີ່ເຮົາຢາກເວົ້າ, ແຕ່ເຂົາຢາກໄດ້ຍິນໃນສິ່ງທີ່ເຂົາຢາກເວົ້າ. ອັນນີ້ຄົນທົ່ວໄປ. ສ່ວນຄົນພິເສດ, ຄົນສຳຄັນ, ເຂົາຢາກຟັງສິ່ງທີ່ເວົ້າຕົງໆ ແບບຕົງໄປຕົງມາ, ເຂົາຢາກແກ້ບັນຫາໃນເລື່ອງນີ້. ເຈົ້າຕ້ອງເວົ້າໃຫ້ຖືກກຸ່ມ. ຖ້າເຈົ້າຮູ້ໃນການເວົ້າໃນສອງກຸ່ມນີ້, ຜູ້ອື່ນທີ່ຟັງເຈົ້າຊິປະທັບໃຈໃນການເວົ້າຂອງເຈົ້າທີ່ສຸດເລີຍ. ເຈົ້າຕ້ອງຮູ້ໃນເລື່ອງນີ້. ມື້ນີ້ກະຈົບຄວາມຮູ້ພຽງສ່ຳນີ້. ມື້ໜ້າພໍ້ກັນໃໝ່, ນິຊາຊິເອົາຄວາມລັບກ່ຽວກັບການເວົ້າໃຫ້ຜູ້ອື່ນປະທັບໃຈ ມາໃຫ້ຄວາມຮູ້ກ່ຽວກັບເລື່ອງນີ້ເລື້ອຍໆ ເພາະວ່າຕອນນີ້ນິຊາເອງກະສົນໃຈໃນເລື່ອງນີ້ທີ່ສຸດ. ມື້ນີ້ຈົບພຽງສ່ຳນີ້, ມື້ໜ້າພໍ້ກັນໃໝ່. ສະບາຍດີ.